ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ທາງພາຍໃນ ແລະກະຕ່າງປະເທດ. ມື້ນີ້ວັນທີ 3 ເດືອນ 3 ຫຼືວ່າເດືອນມີນາຄົມ 2026 ຫຼືວ່າ 2026 ເນາະພີ່ນ້ອງ. ບໍ່ງຶດບໍ່ຄິດບໍ່ຝັນວ່າມັນຊິເກີດຂຶ້ນເດ້ກັບລາວເຮົາ ແລະກະທົ່ວປະເທດ. ທີແລກກະຄິດວ່າເປັນຂ່າວປັ່ນປ່ວນສັງຄົມ ເຮັດໃຫ້ສັງຄົມເຮົາແບບວ່າແຕກຕື່ນ ຢ້ານກົວ ແລະກະປັ່ນປ່ວນສັງຄົມໃຫ້ແຕກແຍກຫັ້ນນະ. ໂດຍສະເພາະກະພີ່ນ້ອງເພື່ອນບ້ານເຮົາແຫຼະ ຝັ່ງໄທກັບຝັ່ງລາວເນາະ. ສ່ວນຫຼາຍຈາກທີ່ຜ່ານມາກະເຫັນແບບວ່າເພຈເຂົາເຈົ້າສ້າງຂຶ້ນມາເພື່ອປັ່ນປ່ວນ ປັ່ນເອົາຍອດວິວ ຍອດກະແສ ຍອດໄລ ແຕ່ວ່າມາມື້ວານນີ້ພັດວ່າເປັນເລື່ອງຈິງໄດ໋. ເຫັນການຢືນຢັນຈາກຂໍ້ມູນພີ່ນ້ອງຝັ່ງໄທ ເພິ່ນກະເຂົ້າມາສະແດງຄຳຄິດເຫັນເນາະ ຫຼາຍພໍສົມຄວນພີ່ນ້ອງ. ຫຼັງຕື່ນມາເຊົ້າມື້ນີ້ກະມາອ່ານເບິ່ງຄອມເມັນພີ່ນ້ອງເພິ່ນທີ່ເມັ້ນເຂົ້າມາ ປາກົດວ່າເປັນເລື່ອງຈິງທີ່ຊິເກີດຂຶ້ນໃນອີກຂ້າງໜ້າເຮົາ ກະບໍ່ຮູ້ວ່າມັນຊິດົນສ່ຳໃດເນາະ. ກະເຫັນຫຼາຍຄອມເມັນ ພີ່ນ້ອງເພິ່ນຄອມເມັນເຂົ້າມາທາງຄລິບ ທາງຄລິບທີ່ບົງເງິນລົງມື້ວານນີ້ເນາະ ກະຫຼາຍຄອມເມັນ ຫຼາຍຄຳຄິດຄຳເຫັນຈາກພີ່ນ້ອງຝັ່ງໄທເພິ່ນເນາະ. ເມັ້ນແລກເພິ່ນວ່າ ເປັນເລື່ອງຈິງຄັບ ບ່າວບົວເນາະ. ນີ້ກະຖືວ່າຫຼາຍສົມຄວນນະເນາະ. ບົງເງິນກະບໍ່ຄິດວ່າມັນຊິເປັນເລື່ອງຈິງແທ້ໃດເນາະ. ເຄີຍເຫັນຢູ່ ແຕ່ວ່າຂ່າວເລື່ອງສົງຄາມຢູ່ທາງຕ່າງປະເທດ ຢູ່ອີຣານ ອິດສະຣາເອວ ກັບສະຫະລັດອາເມລິກາ ເຮົາກະຄິດວ່າມັນຊິເປັນແຕ່ຢູ່ປະເທດເພິ່ນເນາະ ເປັນຢູ່ປະເທດເພິ່ນ ກ່ຽວກັບຍາກລຳບາກ ຄືແບບວ່າມັນຂາດແຄນຢ່າງໃດຢ່າງໜຶ່ງຫັ້ນນະ. ບາດໃດແທ້ມັນກະທົບທົ່ວໂລກເນາະ. ເຫັນຄອມເມັນຫຼາຍຄອມເມັນວ່າມັນກະທົບໄປທົ່ວໂລກ ກ່ຽວກັບການນ້ຳມັນນີ້ແຫຼະ. ຕ້ອງຂໍຂອບຄຸນພີ່ນ້ອງຝັ່ງໄທເພິ່ນຫຼາຍໆ ທີ່ໃຫ້ຂໍ້ມູນ ໃຫ້ຮັບຮູ້ ໃຫ້ຮັບຊາບຕື່ມ ແລະກະຢືນຢັນວ່າເປັນເລື່ອງຈິງເນາະ. ຂອບຄຸນຫຼາຍໆເນາະ. ກະຫຼາຍຄອມເມັນເນາະ ເພິ່ນວ່າ ດຽວຊິອ່ານແຕ່ລະເມັ້ນ. ເພິ່ນວ່າສົງຄາມອີຣານສະຫະລັດ ເຂົາເປີດຊ່ອງແຄບຮອມຸສຂອງອີຣານ ນ້ຳມັນໄທຂົນຖ່າຍຜ່ານຊ່ອງນີ້ 70 ຫາ 80 ເປີເຊັນ. ໄທມີນ້ຳມັນສຳລອງຢູ່ແຄ່ 2 ເດືອນ. ດ້ວຍມາດຕະການນີ້ຈຶ່ງຂໍງົດສົ່ງນ້ຳມັນໃຫ້ລາວ ພະມ້າໄປກ່ອນ. ຂໍໃຫ້ພີ່ນ້ອງຊາວລາວ ຊາວພະມ້າ ອົດທົນກັນອີກນິດ. ຖ້າສົງຄາມສະຫງົບລົງ ໄທກໍຈະສົ່ງນ້ຳມັນມາລາວ ພະມ້າຕາມປົກກະຕິຄັບ. ໂອ້ ໂດຍ ຂອບຄຸນຫຼາຍໆ ທີ່ໃຫ້ຂໍ້ມູນ ແລະກະຄຳຄິດຄຳເຫັນ ແລະກະໃຫ້ພີ່ນ້ອງຊາວລາວເຮົາຫຼາຍໆຄົນໄດ້ຮັບຮູ້ຮັບຊາບນຳກັນເນາະ ແລະກະຊິໄດ້ກະກຽມຊື້ນ້ຳມັນມາໄວ້ນີ້ ເພາະວ່າໃນຍຸກປັດຈຸບັນນີ້ ເຮົາການໄປການມານີ້ ມັນຄ່ອນຂ້າງທີ່ຈະຍາກລຳບາກ ຖ້າບໍ່ມີນ້ຳມັນ ເພາະວ່າຍານພາຫະນະສ່ວນຫຼາຍຈະມີແຕ່ເຄື່ອງຈັກໃຊ້ນ້ຳມັນ ກິນນ້ຳມັນ ບໍ່ໄດ້ໃຊ້ໄຟຟ້າເນາະ. ແຕ່ວ່າກະມີຄືກັນ ບາງຄົນກະມີ ແຕ່ວ່າມີເປັນຈຳນວນນ້ອຍ ແຕ່ວ່າຫຼາຍສຸດກະຄືເຄື່ອງຈັກທີ່ໃຊ້ນ້ຳມັນນີ້ແຫຼະເນາະ. ເພິ່ນວ່າ ຂ່າວນີ້ເປັນການເຕືອນຜູ້ໃຊ້ນ້ຳມັນລ່ວງໜ້າເນາະ ໄມ່ສະເພາະແຄ່ໄທຫຼືລາວ ມັນຈະເດືອດຮ້ອນຂາດແຄນນ້ຳມັນໄປທົ່ວໂລກ ເພິ່ນວ່າ. ໂດຍ ຂອບຄຸນຫຼາຍໆສຳລັບຄຳຄິດເຫັນນີ້ເນາະ. ແມ່ນ ຄັນຊິແມ່ນຄວາມເພິ່ນເວົ້າເນາະ ມັນຊິຂາດແຄນໄປທົ່ວໂລກ ແລະ ຄາດວ່າຖ້ານ້ຳມັນຂາດແຄນປຸບ ແນ່ນອນ ຊ່ວງຈັງຫວະນີ້ ລາຄານ້ຳມັນມັນຊິພຸ່ງຂຶ້ນ ມັນຊິເພີ່ມຂຶ້ນຢ່າງແນ່ນອນ. ເຮົາຈະລໍຖ້າເບິ່ງຕິດຕາມນຳກັນເນາະພີ່ນ້ອງ. ອັນນີ້ບົວເງິນກະນະຄິດໄວ້ແຫຼະເນາະ ເພາະວ່າມັນຊິພຸ່ງຂຶ້ນແນ່ນອນລາຄານີ້. ອັນນີ້ເພິ່ນວ່າຂ່າວຈິງຄັບ ເພາະປະເທດໄທຊື້ນ້ຳມັນດິບມາຈາກຊາອຸ ສະຫະລັດອາເມເຣສ. ໜຶ່ງ ຄັງນ້ຳມັນດິບໃຫຍ່ໃນຊາອຸດີອາເບຍຖືກຈະຫຼວດຂອງອີຣານທຳລາຍ. ສອງ ຊ່ອງແຄບເດີນເຮືອສົ່ງນ້ຳມັນຖືກທະຫານອີຣານປິດການເຂົ້າອອກແລ້ວ, ແຕ່ທີ່ຂະເໝນເຂົາບໍ່ນ້ຳມັນທີ່ຂຽນເອົາໄວ້ບົນກຳແພງ ແລະ ຫັນມາໃຊ້ນ້ຳມັນພາຍແທນ. ຂອບຄຸນຄັບ ສຳລັບຄອມເມັນ ສຳລັບຂໍ້ມູນເນາະ. ມາເມັນນີ້ອີກ ເພິ່ນວ່າ ຈິງຄັບ ສາເຫດເກີດມາຈາກສົງຄາມໃນຕາເວັນອອກກາງຄັບ. ອີຣານມີການໂຈມຕີປະເທດເພື່ອນບ້ານໃນກຸ່ມອາຣັບຫຼາຍປະເທດ ແລະ ອີຣານຍັງປະກາດດ້ວຍວ່າຈະໂຈມຕີຄັ້ງນ້ຳມັນຂອງປະເທດຊາອຸດີອາຣາເບຍ ນ້ຳມັນ ແລະ ເສດຖະກິດຈະກະທົບແນ່ນອນຄັບ. ຣັດເຊຍມີການເຄື່ອນໄຫວທາງການທູດໂດຍສະໜັບສະໜູນອີຣານຄັບ. ຕອນນີ້ນັກວິຊາການດ້ານການຕ່າງປະເທດກຳລັງລຸ້ນກັນ ຂໍໃຫ້ຈີນຢູ່ນິ່ງໆ ໄມ່ເຂົ້າມາຫຍຸ້ງຄັບ ເພາະຖ້າຈີນເຂົ້າໄປຫຍຸ້ງດ້ວຍ ອາດເປັນເຫດໃຫ້ຄວາມຂັດແຍ່ງນັ້ນລາມມາທາງເອເຊຍດ້ວຍຄັບ. ສ່ວນເລື່ອງທາງເສດຖະກິດໄທກັບລາວນັ້ນ ໃຫ້ລໍດູໃນຊ່ວງຫຼັງວັນທີ 18 ມີນາຄົມ 2569 ໄປນະຄັບ ເພາະໃນຫຼວງ ແລະ ພະລາຊະນີຂອງໄທທັງສອງພະອົງທ່ານຈະສະເດັດເຢືອນ ສປປ ລາວ ຢ່າງເປັນທາງການລະຫວ່າງວັນທີ 16 ຫາ 18 ມີນາຄົມ 2569 ຕາມຄຳກາບບັງຄົມທູນເຊີນຂອງທ່ານປະທານປະເທດ ສປປ ລາວ ເພື່ອກະຊັບຄວາມສຳພັນໄທກັບລາວຄັບ. ຄັບ ຂອບຄຸນຫຼາຍໆຄັບ ສຳລັບເມນນີ້. ມີພີ່ນ້ອງບາງທ່ານເພິ່ນວ່າ ບ່າວບົວເງິນຊື້ນ້ຳມັນກັກຕຸນໄວ້ເລີຍຄັບ. ບາງເທື່ອ ມື້ນີ້ແຫຼະ ບາງເທື່ອຊິໄດ້ເຂົ້າໄປໃນເມືອງ ໄປຫາຊື້ນ້ຳມັນມາກຽມໄວ້ ກະຊິບໍ່ຫຼາຍດອກ ຊິປະມານ 10 ລິດ ເພາະວ່າຊິໃຊ້ໃນຍາມຈຳເປັນ ຖ້ານ້ຳມັນມັນແພງຂຶ້ນ ເພາະວ່າບໍ່ໄຫວ ບ່ອນນ້ຳມັນລາຄາມັນແພງ ເຮົາຊິໄປເລາະໄປທ່ຽວບໍ່ໄດ້ແຫຼະເນາະ. ເມກາກໍໜັກ ເພິ່ນວ່າຄົນກໍຕົກງານຫຼາຍເນາະ ທາງເມກາ. ແລ້ວກະເມັນນີ້ອີກ ເພິ່ນວ່າ ນີ້ແຫຼະເປັນບົດຮຽນ ໄມ່ມີໃຄຮັກເຮົາເທົ່າກັບຮັກຕົວເອງ. ລັດຖະບານໄທກໍຕ້ອງເອົາຄົນໃນຊາດຕົວເອງກ່ອນ ເພາະໄທນຳເຂົ້ານ້ຳມັນດິບ 70 ເປີເຊັນ ເພາະໄທມີບໍ່ນ້ຳມັນແຄ່ 30 ເປີເຊັນ ອີກ 70 ເປີເຊັນ ຕ້ອງນຳເຂົ້າຈາກຕ່າງປະເທດຄັບ. ຂອບຄຸນຄັບ. ແມ່ນຄັບ ຖືກຕ້ອງ ສຳລັບເມັນນີ້ເນາະ ສຳລັບເມັນນີ້ຖືກຕ້ອງນະ. ຂອບຄຸນອີກເທື່ອໜຶ່ງ ຂອບຄຸນຫຼາຍໆ ສຳລັບຄອມເມັນນີ້ເນາະ ຖືກຕ້ອງທີ່ເພິ່ນເວົ້າມາ. ໄທງົດສົ່ງນ້ຳມັນໃຫ້ລາວ ເພາະນ້ຳມັນສຳລອງແຄ່ 60 ວັນ ເປັນເລື່ອງຈິງຄັບເນາະ. ແມ່ນນີ້ ຂອບຄຸນອີກຄັ້ງສຳລັບຄອມເມັນແຕ່ລະຄອມເມັນເນາະ ພີ່ນ້ອງ ຂອບຄຸນຫຼາຍໆ. ຢຸດສົ່ງແລ້ວ ປະກາດເມື່ອວັນທີ 2 ມື້ວານນີ້ເນາະ ມີນາຄົມ ວ່າຢຸດສົ່ງເນາະ. ເພິ່ນວ່າແອດດູຜອມລົງມາກ ເພິ່ນວ່າ. ໂອ້ ພໍມາອ່ານເມັນແຕ່ລະເມັນນີ້ກະ ໂອ້ຍ ພີ່ນ້ອງຝັ່ງໄທເພິ່ນກະຄ່ອນຂ້າງແບບວ່າ ມາໃຫ້ ຂໍ້ມູນ ມາໃຫ້ຄວາມຮູ້ໄດ້ຫຼາຍພໍສົມຄວນເນາະ. ສຸດທ້າຍວ່າເປັນເລື່ອງຈິງເນາະ. ຝັ່ງ ສປປ ລາວເຮົານີ້ກະຊິເລີ່ມແຕ່ມື້ວານນີ້ແຫຼະພີ່ນ້ອງ, ກະເລີ່ມມີການກະກຽມຊື້ນ້ຳມັນມາກັກຕຸນ, ໂດຍສະເພາະນີ້ຄົນທີ່ຢູ່ທາງເຂດນອກສຸດ ທາງເຂດຊົນນະບົດນີ້ ສ່ວນຫຼາຍນີ້ ເພາະວ່າເຮົາການໄປການມາ ໄປບ່ອນຫັ້ນບ່ອນນີ້ ເຮົາກໍຕ້ອງໄດ້ໃສ່ນ້ຳມັນ ຫຼືວ່າລົດຈັກກະຍານຍົນເຮົາເນາະ ໃນການໄປມາ ແລ້ວກະລົດໃຫຍ່ ລົດຍົນເຂົາເຈົ້າ. ເຂດນອກສຸດນີ້ ຊ່ວງນີ້ໜ້າຈະແບບວ່າເຂົາໄປຊື້ນ້ຳມັນມາກັກຕຸນໄວ້, ບາງຄົນກະໃສ່ ສ່ວນຫຼາຍຈະທາງບໍລິສັດນີ້ເຂົາເອົາ ເຂົາມາຊື້ຢູ່ປ້ຳນ້ຳມັນນີ້ ເຂົາເຈົ້າໃສ່ຖັງໃຫຍ່ ຫຼືວ່າຖັງກະພຸຍເນາະ, ບ້ານເຮົາເອີ້ນວ່າກະພຸຍ ເຕັມຖັງ ລະດັບ 10 ຖັງລົງມາ. ສ່ວນຫຼາຍເທົ່າທີ່ເຫັນຄືກັບຫວ່າງມັນເກີດຂຶ້ນໃນກ່ອນໜ້ານີ້ແລ້ວເນາະ, ລາຄານ້ຳມັນກະພຸ່ງຂຶ້ນ ຈາກເມື່ອກ່ອນລິດໜຶ່ງ 10 ປາຍພັນ 17,000 ກີບໄດ໋, ມາດຽວນີ້ລິດໜຶ່ງຝັ່ງລາວກະ 20 ປາຍພັນເນາະ. ຖ້າວ່າຢູ່ເຂດນອກນີ້ 28 29 ພັນ ປະມານນັ້ນເນາະ ຕໍ່ລິດໜຶ່ງ. ເພາະວ່າຢູ່ຊົນນະບົດຈະເປັນພື້ນທີ່ທີ່ມັນຫ່າງໄກຈາກຕົວເມືອງ ແລະ ຫ່າງໄກຈາກປ້ຳ ປຕທ. ເພາະວ່າຢູ່ ສປປ ລາວນີ້ ສ່ວນຫຼາຍຢູ່ທາງເຂດຊົນນະບົດນີ້ ພີ່ນ້ອງຈະໃຊ້ລົດຈັກກະຍານຍົນຫຼາຍ ແລະກະລົດຍົນຫຼາຍ, ໂດຍສະເພາະນີ້ກະເຂດນອກອີ່ຫຼີນີ້ຈະລຳບາກສຸດ. ແຕ່ວ່າທາງເຮົານີ້ກະໄຄແດ່ ກະຢູ່ມໍ່ຕົວເມືອງແດ່ ຈະບໍ່ໄກປານໃດ, ຈາກບ້ານເຮົາໄປຫາຕົວເມືອງກະປະມານ 6-7 ຫຼັກ ຫຼືວ່າ 6-7 ກິໂລ ກະໄປຮອດໄປເຖິງພີ່ນ້ອງ. ແຕ່ວ່າທາງຊົນນະບົດນີ້ ເຂົາຈະມາໃນເມືອງນີ້ ນ້ຳມັນນີ້ລະດັບລິດໜຶ່ງ 2 ລິດພຸ້ນແຫຼະ ກວ່າຊິຮອດໃນເມືອງເນາະ. ຖ້າວ່າລົດຊິເປືອງນ້ຳມັນແດ່ນີ້ກະ 3 ລິດ 2 ລິດກວ່າ ຊິປະມານນັ້ນ. ຄິດເບິ່ງເອົາ ຖ້າວ່ານ້ຳມັນຂາດແຄນຢູ່ ສປປ ລາວເຮົາ ມັນຊິເກີດຫຍັງຂຶ້ນ? ມັນຊິເກີດແບບວ່າການທີ່ມາຊື້ມາລໍຖ້າມັນນີ້ກະແອອັດສ່ຳງານບຸນ ຄືກັບມັນທີ່ເກີດຂຶ້ນແລ້ວໃນກ່ອນໜ້ານີ້. ເຮົາຄິດຢ້ານແນວນັ້ນ ຢ້ານວ່ານະພີ່ນ້ອງເນາະ. ແຕ່ວ່າເປັນແນວນັ້ນແທ້ນີ້ ໂອ້ ລຳບາກ ລຳບາກຄົນທີ່ທ່ຽວໄປທຳງານ ເຮັດວຽກ ຫາເງິນຫາເຊົ້າກິນຄ່ຳ ຄືໝູ່ເຮົານີ້ກະຍາກລຳບາກ ຍາກລຳບາກໃນການໃຊ້ຊີວິດ ຫາເງິນຫາຄຳແຕ່ລະມື້. ເພາະວ່າສ່ວນຫຼາຍຄົນເຮົາຊຸມື້ນີ້ຈະໃຊ້ລົດຈັກກະຍານຍົນ ແລ້ວກະໄປຫາຢູ່ຫາກິນ, ບໍ່ວ່າຈະໄປຫາເກັບຜັກຫັກໜໍ່ ຫາປູຫາປາ ໄປບ່ອນໃດບ່ອນໜຶ່ງ. ເພາະວ່າຢູ່ບ້ານເຮົານີ້ ແຕ່ວ່າເຂດທີ່ມີມໍ່ ຫ້ວຍຮ່ອງໜອງບຶງ ຫຼືວ່າຫາຢູ່ຫາປູຫາປາ ຫາຢູ່ຫາກິນນີ້ ໃນເຂດໃກ້ໆເຮົາແຖບຊຸມຊົນນີ້ຈະຫາຍາກ. ແຖບໝູ່ບ້ານເຮົາ ຕ້ອງຫ່າງຈາກບ້ານເຮົາໄປປະມານ 20 ຫາ 30 ຫຼັກເນາະ 20 ຫາ 30 ຫຼັກປະມານນັ້ນ ເທົ່າທີ່ບົວເງິນເຄີຍໄປໄດ໋ເນາະ. ອັນນີ້ເລົ່າຈາກປະສົບການໂຕເອງແທ້ໆໄດ໋ ເຄີຍໄປຫາຢູ່ຫາກິນ. ຖ້າວ່າຢູ່ບ້ານເຮົາຫາກິນໄດ້ບໍ່? ໄດ້ ແຕ່ວ່າມັນກະໄດ້ໜ້ອຍ, ບາງເທື່ອໂຊກເຮົາກະໄດ້ ບາງເທື່ອເຮົາບໍ່ໂຊກກະບໍ່ໄດ້ເນາະ. ຈຳເປັນຕ້ອງໄດ້ໄປເຂດອື່ນ ຫຼືວ່າເຂດທີ່ມັນຫ່າງໄກຈາກຕົວເມືອງ ຈາກໝູ່ບ້ານຄົນ ມັນຈັ່ງຫາກິນໄດ້. ອັນນີ້ແຫຼະ ເຮົາທີ່ຢ້ານທີ່ສຸດກໍຄືຢ້ານວ່ານ້ຳມັນມັນຊິຂາດແຄນ. ສຳຄັນສຸດກໍຄືນ້ຳມັນໃນຊີວິດປະຈຳວັນເຮົາ ໃນການໄປການມາ ຫາໃຊ້ຊີວິດປະຈຳວັນເຮົາ ກໍຄືການໃຊ້ນ້ຳມັນ. ທຸກສິ່ງທຸກຢ່າງໃນບ້ານເຮົາ ຖ້າວ່າບໍ່ມີການໃຊ້ຊີວິດຫາຢູ່ຫາກິນແບບບ້ານເຮົາ ບ້ານນອກບ້ານນາເຮົາ ໃຊ້ລົດໃຊ້ຖະໜົນ ໃຊ້ຍານພາຫະນະ ສິ່ງນີ້ ພວກເຫຼົ່ານີ້ນີ້ກະຊິໄປມາຫາສູ່ຍາກລຳບາກແຫຼະພີ່ນ້ອງເນາະ. ສຸດທ້າຍແລ້ວ ບົວເງິນກໍຕ້ອງຂໍຂອບຄຸນພີ່ນ້ອງຝັ່ງໄທເພິ່ນຫຼາຍໆ ທີ່ເຂົ້າມາສະແດງຄຳຄິດເຫັນ ແລະ ໃຫ້ຂໍ້ມູນຢືນຢັນວ່າເປັນເລື່ອງຈິງເນາະ ແລະ ໃຫ້ຄຳຄິດຄຳເຫັນ ແລະ ໃຫ້ການແຈ້ງເຕືອນເນາະ. ກໍບົວເງິນກໍຂໍຂອບຄຸນຂອບໃຈຫຼາຍໆ. ສຳລັບຂໍ້ມູນທີ່ທຸກໆທ່ານທີ່ໃຫ້ມາ ຂໍໃຫ້ທຸກໆທ່ານທີ່ເຂົ້າມາຮັບຊົມຮັບຟັງໃນຄລິບນີ້ ກໍຂໍໃຫ້ສຸຂະພາບແຂງແຮງ ລ່ຳລວຍເນາະ ແລະກໍຂໍໃຫ້ຮັກສາສຸຂະພາບທຸກໆທ່ານເນາະ. ຂໍຂອບໃຈຫຼາຍໆ ພີ່ນ້ອງ.